ສະບາຍດີເນາະ, ມື້ນີ້ຊິມາແນະນຳໂປຣແກຣມຕັດຕໍ່ວິດີໂອສຸດເທບ. ສຳລັບໂປຣແກຣມນີ້ມີຊື່ວ່າ KineMaster ນັ້ນເອງ. ທຸກຄົນສາມາດເຂົ້າໄປດາວໂຫຼດຢູ່ໃນ Play Store ນັ້ນເອງເນາະ. ພິມໄປເລີຍວ່າ KineMaster ແລ້ວກໍກົດຕິດຕັ້ງເນາະ. ເມື່ອທ່ານກົດຕິດຕັ້ງແລ້ວຈະໄດ້ໜ້າຕາປະມານນີ້ເນາະ. ເມື່ອທ່ານຕິດຕັ້ງແລ້ວກົດເຂົ້າໄປເລີຍ. ໂອເຄ ເມື່ອທ່ານກົດເຂົ້າໄປແລ້ວເນາະ ອາດຈະມີໜ້າຕາປະມານນີ້. ຕໍ່ໄປເຮົາຈະກົດໄມ້ບວກເນາະ ແລ້ວກໍກົດ Empty Project. ຈາກນັ້ນ ນີ້ຄືໜ້າຕາຂອງມັນ ໝ່ອງທີ່ເຮົາຈະຕັດຕໍ່ວິດີໂອ. ໂອເຄ ຖ້າເຮົາຢາກເພີ່ມວິດີໂອ ຫຼືວ່າຮູບພາບເນາະ ກົດມາໝ່ອງນີ້ເລີຍເນາະ ແລ້ວກໍໄປເລືອກຫາຕົວທີ່ວ່າທ່ານຢາກຈະຕັດຕໍ່. ສຳລັບໝ່ອງນີ້ເຮົາສາມາດເລືອກທັງຮູບພາບ ຫຼືວ່າວິດີໂອເລີຍກໍໄດ້ເນາະ. ດຽວຂ້າພະເຈົ້າຈະເລືອກນີ້ກໍແລ້ວກັນເນາະ. ໂອເຄ ເມື່ອທ່ານເລືອກວິດີໂອຕາມທີ່ຕ້ອງການໄດ້ແລ້ວ ກົດໝາຍຕິກໄປເລີຍ. ໂອເຄ ທ່ານສາມາດເລື່ອນເບິ່ງເນາະ ເລື່ອນເບິ່ງ ຖ້າທ່ານຢາກປັບ ຖ້າເພີ່ມເຂົ້າມາທຳອິດມັນຈະເປັນແບບນີ້ເນາະ, ມັນຈະເຮັດໃຫ້ອັດຕະໂນມັດ ໃຫ້ມັນຂະຫຍາຍເອງ ອັດຕະໂນມັດເນາະ ຈັ່ງຊີ້. ໂອເຄ ຖ້າທ່ານໃດບໍ່ຕ້ອງການແບບນີ້ກໍສາມາດໄປປັບແຕ່ງໄດ້ໂດຍການກົດໝ່ອງນີ້ ກໍປັບຂະໜາດໄດ້ເລີຍຕາມໃຈມັກ. ໂອເຄ ກົດເທົ່າ ມັນຈະມີຂະໜາດທີ່ສ່ຳກັນເລີຍນີ້. ໂອເຄ ຕໍ່ໄປເຮົາຊິແນະນຳກ່ຽວກັບການເພີ່ມເພງປະກອບກໍແລ້ວກັນ. ເພງປະກອບ ຄືເພງປະກອບຄລິບທີ່ເຂົາປະກອບເກມບໍ ຫຼືວ່າຄລິບອື່ນໆເນາະ ອາດຈະໄດ້ຍິນເພງດັງທີ່ວ່າຄ່ອຍໆໃນຄລິບນັ້ນນະເນາະ. ກົດໄວ້ທີ່ເພງທີ່ຢາກຈະເພີ່ມເຂົ້າ ແລ້ວກໍກົດບວກ. ກໍສາມາດຟັງກ່ອນໄດ້ເນາະວ່າເພງທີ່ເຮົາເພີ່ມເຂົ້າມາແມ່ນເພງທີ່ວ່າເຮົາມັກຫຼືບໍ່ເນາະ, ເປັນເພງທີ່ວ່າເຮົາຢາກເອົາເຂົ້າມາຫຼືບໍ່. ໂອເຄ ເມື່ອທ່ານກົດເຂົ້າໄປແລ້ວ ກົດມັນເປັນສີແດງຈັ່ງຊີ້ ກໍສາມາດກົດໄມ້ບວກໄດ້ເລີຍ. ໂອເຄ ເມື່ອທ່ານເລືອກໄດ້ແລ້ວກໍກົດຕິກໄປນະ. ເຮົາມາລອງຟັງເບິ່ງ ປະມານນີ້ເນາະ. ໂອເຄ ສຳລັບມື້ນີ້ກະອາດຈະມາສອນພຽງສ່ຳນີ້ເນາະ. ຖ້າທ່ານໃດມັກຄລິບນີ້ກະຢ່າລືມກົດໄລ ແລະ ກົດ Subscribe ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ສຳລັບມື້ນີ້ກະຊິໄດ້ລາໄປກ່ອນເນາະ. ພົບກັນໃໝ່ໃນ EP ຕໍ່ໄປ.